ປາໃໝ່ໆຈາກໜອງເດີ ສົດໆເດີ ນີ້ເດີ ຍັງດີດລາວໆຢູ່ນີ້ ປັດເປັນໜ້າ. ໂອ້ ປາຫຍັງ ປາກິນຫຍ້າ ປາກິນຫຍ້າ ຕາຍແລ້ວເດ້ ບໍ່ຕື່ນ ຍັງເດ້ ປາກິນຫຍ້າ ເທົ່າໃດແລ້ວນີ້? ລົດນັ້ນຕິ ປັນກັນກິນ ມາພີ່ມາ ຫາພໍ່ມາ ຊີ້ເຮົາກໍເອົາເງິນສົດ. ກາບສະບາຍດີທ່ານຜູ້ຊົມ ມື້ນີ້ເປັນມື້ທີສອງຂອງການດຸດຄອງໃສ່ໄກ່ຢູ່ນາຂອງຂ້າພະເຈົ້າເອງ. ໄປໃສ? ພີ່ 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 ມາ ມານັ່ງຂ້າງນີ້ມາ ເອົາມາ ເບິ່ງ ມາກັນເດີ ເຫັນບໍ່? ໄດ້ບໍ່ສ່ຳນີ້? ໄດ້ເນາະ. ດັ່ງທີ່ທ່ານຜູ້ຊົມກຳລັງເຫັນຢູ່ຕົ້ນຄລິບນັ້ນແຫຼະທ່ານຜູ້ຊົມ, ມື້ນີ້ກະມີຄົນຂ້າງນາເຂົາເຈົ້າຫາປາໄດ້ ແລ້ວກະເອົາມາຂາຍໃຫ້ແບບປັນກັນກິນ. ເນື່ອງຈາກວ່າລາຄາທີ່ເຂົາເຈົ້າຂາຍໃຫ້ຂ້າພະເຈົ້າກະເປັນລາຄາແບບກັນເອງ ເພາະວ່າລາຄາໃນທ້ອງຕະຫຼາດແນ່ນອນຈະແພງກວ່າ. ແຕ່ວ່ານີ້ລັກສະນະປັນກັນຢູ່ ປັນກັນກິນທ່ານຜູ້ຊົມ ກໍຂອບອົກຂອບໃຈ. ກະສືບຕໍ່ທ່ານຜູ້ຊົມ ເປັນມື້ທີສອງຂອງການດຸດຄອງໃສ່ໄກ່ອີກ. ມື້ນີ້ບໍ່ຮູ້ວ່າຈະສຳເລັດຫຼືບໍ່ ຂ້າພະເຈົ້າກະລຸ້ນຢູ່ ກະຂໍໃຫ້ສຳເລັດ. ແຕ່ວ່າແນວໃດກໍຕາມ ກະເຮັດສຳເລັດໄດ້ເນາະທ່ານຜູ້ຊົມເນາະ ກະອີງໃສ່ຄວາມເປັນຈິງ. ສະພາບອາກາດກໍຄ່ອນຂ້າງຢາກຮ້ອນ ແລ້ວກໍລົດເຮົາກະ ມັນກະໜ້ອຍແດ່ທ່ານຜູ້ຊົມ. ຄ່ອຍຈົກ ຄ່ອຍເຮັດ ຄ່ອຍສ້າງໄປເນາະທ່ານຜູ້ຊົມ ບໍ່ພ້າວບໍ່ພັງປານໃດດອກ. ມື້ນີ້ກໍເປັນມື້ທີສອງທ່ານຜູ້ຊົມ ທີ່ລຸງຜູ້ຂ້າໄດ້ມາຈົກຄອງໃສ່ໄກ່ໃຫ້. ເບື້ອງຕົ້ນກໍວ່າຊິຈົກໜອງ ແຕ່ເຮັດໄປເຮັດມາຈົກບໍ່ໄດ້ ເລີຍໂອ້ຍໄປຈົກຄອງໃສ່ໄກ່ແທນ. ແຕ່ວ່າລາວກໍຂາດວຽກຂາດຫາເງິນຫັ້ນແຫຼະ ກໍຮູ້ສຶກເກງອົກເກງໃຈເພິ່ນຢູ່. ແຕ່ເຮັດແນວໃດເພິ່ນກໍສະຫຼະເວລາມາຊ່ວຍໃນສອງມື້. ມື້ນີ້ຖືວ່າແລ້ວບໍ່ແລ້ວກໍຊິໃຫ້ເພິ່ນໄດ້ກັບໄປສືບຕໍ່ຫາລາຍໄດ້ຂອງເພິ່ນ ເພາະເພິ່ນເອງກໍຂີນບໍ່ໄດ້ເນາະ ກໍຈຳເປັນໄດ້ມາຊ່ວຍ. ກໍຂອບອົກຂອບໃຈ. ເຈົ້າແນມເບິ່ງກ້ອງນີ້ນະ. ມາຮອດເວລານາທີຕອນນີ້ກະປະມານ 5 ໂມງແລ້ວເດີທ່ານຜູ້ຊົມ. ແຕ່ວ່າການຂຸດຄອງໃສ່ໄກ່ຂອງພວກເຮົາກະແມ່ນບໍ່ສຳເລັດຫັ້ນແຫຼະ. ແຕ່ກໍບໍ່ເປັນຫຍັງທ່ານຜູ້ຊົມ ມື້ໜ້າອີກສືບຕໍ່. ປັດຈຸບັນນີ້ກະຄ່ຳແລ້ວ ທາງລຸງກະກຽມຈະຕ້ອງໄດ້ກັບແຫຼະ ມື້ໜ້າຈະຕ້ອງໄດ້ສືບຕໍ່. ອັນນີ້ກໍຂອບອົກຂອບໃຈທີ່ລຸງໄດ້ມາຊ່ວຍຂຸດຄອງໃສ່ໄກ່ໃຫ້. ໂອກາດໜ້າພົບກັນໃໝ່ທ່ານຜູ້ຊົມ. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ.